ຄຳວ່າ ກິນຫຼາຍເປັນຂ້ອຍ ກິນໜ້ອຍບໍ່ຕາຍ ມີຄວາມໝາຍວ່າແນວໃດ? ກ່ອນອື່ນເຮົາຕ້ອງມາຕີຄວາມໝາຍຂອງຄຳວ່າຂ້ອຍກ່ອນເນາະ. ຄຳວ່າຂ້ອຍໃນ ນະ ທີ່ນີ້ບໍ່ໄດ້ໝາຍເຖິງໂຕເຮົາເນາະ, ແຕ່ມັນໝາຍເຖິງເປັນແບບຂ້ອຍຂ້າຮັບໃຊ້ ຫຼືວ່າເປັນຂ້ອຍຮັບໃຊ້ນັ້ນເອງເນາະ. ດັ່ງນັ້ນຄຳທີ່ວ່າ ກິນຫຼາຍເປັນຂ້ອຍ ໂຕນີ້ໝາຍເຖິງວ່າ ຖ້າເກີດວ່າເຮົາກິນຫຼາຍເກີນໄປຫັ້ນນະ, ກິນແບບວ່າກິນອີ່ມແລ້ວກໍຍັງກິນອີກຫັ້ນນະ, ມັນອາດຈະເຮັດໃຫ້ຮ່າງກາຍຂອງເຮົາຫັ້ນເປັນໄຂ້ ຫຼືວ່າບໍ່ດີ ຫຼືບາງຄົນເນາະ ອາດຈະເຮັດໃຫ້ແບບຮ່າງກາຍຂອງເຮົາຫັ້ນນະມັນອ້ວນເນາະ. ນອກຈາກນັ້ນເນາະ ໃນເມື່ອທີ່ເຮົາກິນຫຼາຍນະ ເຮົາກິນຍາມໃດກໍບໍ່ພໍ ກິນຍາມໃດກໍບໍ່ອີ່ມ ອາດຈະເຮັດໃຫ້ເຮົາແບບຕ້ອງມີຄ່າໃຊ້ຈ່າຍຢ່າງຫຼວງຫຼາຍ ໂດຍສະເພາະກໍຄືເງິນຫັ້ນນະ. ຄືຕົວຢ່າງວ່າ ເຮົາກິນແບບພໍອີ່ມພໍປະມານຫັ້ນນະ ເຮົາລະບໍ່ພໍ ແຕ່ວ່າເງິນເຮົາມີພຽງແຕ່ເທົ່ານີ້ຫັ້ນນະ ອາດຈະເຮັດໃຫ້ເຮົາຕ້ອງໄດ້ຊອກຫາເງິນນັ້ນເພີ່ມ ເພື່ອມາຊື້ກິນໃຫ້ຕົວເອງອີກຫັ້ນນະ ທັງໆທີ່ວ່າມັນບໍ່ຈຳເປັນເນາະ. ແລ້ວອັນທີ່ວ່າກິນໜ້ອຍບໍ່ຕາຍ ໝາຍຄວາມວ່າກິນໜ້ອຍໃນ ນະ ທີ່ນີ້ເນາະ ບໍ່ໄດ້ໝາຍຄວາມວ່າເຮົາອາດຈະກິນບໍ່ອີ່ມ ຫຼືວ່າຫຍັງ ແຕ່ໝາຍເຖິງວ່າເຮົາກິນແບບພໍດີ ກິນພໍອີ່ມແລ້ວກໍເຊົາເນາະ. ການທີ່ວ່າເຮົາກິນອີ່ມແລ້ວເຮົາກໍເຊົາເນາະ ມັນຈະເຮັດໃຫ້ມີຜົນດີຕໍ່ຮ່າງກາຍຂອງຄົນເຮົາເດ້. ມັນຈະເຮັດໃຫ້ຮ່າງກາຍຂອງເຮົາຫັ້ນນະສົມດຸນ ແລ້ວກໍບໍ່ອ້ວນອີກເນາະ. ແລ້ວຄຳສຸພາສິດໂຕນີ້ ນອກຈາກນັ້ນເນາະ ຍັງຈະສັ່ງສອນໃຫ້ຄົນເຮົານີ້ແບບວ່າ ຮູ້ຈັກແບບປະມານຫັ້ນນະ ຮູ້ຈັກຄວາມພໍດີ ບໍ່ໂລບເກີນໄປ. ແລ້ວນອກຈາກນັ້ນຍັງຈະສອນໃຫ້ເຮົາເປັນຄົນທີ່ວ່າປະຢັດ ແລະກະບໍ່ຟຸມເຟືອຍຈົນເກີນໄປ.